ເອົາ ສອນນ້ອງໆເຮັດ ເອົາຕັ່ງນີ້ມານັ່ງຫັ້ນເດ້ ເອົາຕັ່ງມາ. ນາຍບ້ານບໍ່ຢູ່ມື້ນີ້ ບຸນປາກບໍ່ມີມື້ນີ້. ມີແຕ່ອີ່ໝອຍຕາແຮດລະ. ໂອ້ຍ ເກືອບຕົກ. ຈະວ່າແນວໃດ? ກິນເບິດ. ກິນເບິດບາດດຽວເລີຍ ແລ້ວກໍມັນກໍມື້ໜ້າບໍ່ມີແນວ. ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວ. ສຳລັບຄລິບວິດີໂອນີ້ ບ່າວຕຸກໄດ້ມີໂອກາດເດີນທາງເນາະ ຫຼັງຈາກທີ່ວ່າ FC ຫຼືວ່າທາງທີມງານ ອາຈານພູສີວິໄລ ທີ່ເພິ່ນເດີນທາງມາໃນຄລິບວິດີໂອກ່ອນໆນັ້ນ ແລະ ເພິ່ນກໍໄດ້ພາກັນເດີນທາງກັບໄປປະເທດໄທແລ້ວເນາະ ໄດ້ອຳລາພາຈາກກັນແລ້ວ. ມື້ນີ້ບ່າວຕຸກເລີຍມາຫານ້ອງສາວເພິ່ນອີກ ເພື່ອຈະມາຕິດຕາມຄວາມຄືບໜ້າ ກໍຄືບ່າວຕຸກມີແຜນ ກໍຄືຈະໄດ້ດຸດດິນນັ້ນ ກໍຄືທາງຜູ້ໃຫຍ່ໃຈບຸນ ກໍຄືທາງຫຼວງຕາຈິວເພິ່ນເນາະ ໃຫ້ບ່າວຕຸກນີ້ມາດຸດດິນເນາະ ດຸດດິນ ຫຼືວ່າປັບດິນໃຫ້ມັນພຽງ ໃຫ້ມັນລຽບງ່າຍ ກໍເລີຍວ່າໄດ້ມາຫານ້ອງສາວເພິ່ນອີກເທື່ອໜຶ່ງ. ແຕ່ວ່າກ່ອນຈະໄປເຮັດກິດຈະກຳຕ່າງໆນັ້ນ ກໍຄືມື້ນີ້ມີແມ່ນິຕາເພິ່ນໄດ້ເອົາອາຫານເນາະ ເຮັດເສສວນ ຄືນ້ອງວາດສະໜາເພິ່ນຢາກເນາະ ເພາະວ່າເມືອບ້ານບ່າວຕຸກລະ ແມ່ນິຕາເຮັດໃຫ້ກິນຕະຫຼອດ ແລ້ວມື້ນີ້ເລີຍເອົາມາເຮັດໃຫ້ສູ່ນ້ອງສາວເພິ່ນກິນເນາະ. ສະບາຍດີວັນຊວນ. ບໍ່ໄດ້ໄປໄຮ່ບໍ່ມື້ນີ້? ບໍ່ ບໍ່ໄດ້ໄປເຮັດວຽກ? ໂດຍ. ໂອ້ ເປັນຫຍັງພັກ? ພັກ. ໂອ້ ພັກຈັກມື້ແລ້ວ? ມື້ນີ້ແຫຼະ. ຫາກະພັກມື້ນີ້. ໂດຍ. ມື້ວານໄປໃສວານນີ້? ໄປຕັດລຳມັນ. ໂອ້ ໄປຕັດລຳມັນ. ໂດຍ. ຢູ່ໃສ? ສວນໂຕໃດອີກ? ສວນຕົວຢູ່ນາຫັ້ນ. ໂອ້ ສວນຢູ່ນານັ້ນ. ໂດຍ. ຍັງບໍ່ແລ້ວບໍ່ສວນນະ? ຍັງ. ໂອ້ ຍັງບໍ່ທັນແລ້ວ ມື້ນີ້ລະພັກເນາະ. ໂດຍ. ໂອ້ ຜົວໄປໃສຜົວ? ຮະ? ໄປກິນເບຍ. ກິນເບຍ? ໂດຍ. ໂອ້ ຢູ່ແມ່ເລັງຫັ້ນ. ຢູ່ເຮືອນແມ່ລິງ. ໂດຍ. ໂອ້ ເຂົາເຮັດຫຍັງຢູ່ນັ້ນ? ເຂົາເຮັດອີ່ຫຍັງກໍບໍ່ຮູ້. ບໍ່ຮູ້ຄືກັນ. ໂດຍ. ແກ້ຮີດບໍ່? ຄືຊິແມ່ນແຫຼະ. ພໍ່ເຖົ້າກໍຢູ່ພຸ້ນບໍ່? ບໍ່ຮູ້. ພໍ່ເຖົ້າກໍບໍ່ຮູ້ເລີຍ. ໂດຍ. ໂອ້ ບໍ່ຮູ້ເນາະ ປູ່ຈັກໄປໃສແລ້ວເນາະ ປູ່ຍ່າເນາະ. ຍັງຢູ່ເຮືອນ. ກໍເລີຍໄດ້ພັກວ່າຊັ້ນຊະ. ໂດຍ. ດຽວຂຶ້ນໄປເທິງເຮືອນກ່ອນ. ໂດຍ. ຖ້າກິນເສສວນນຳເດີມື້ນີ້ເດີ. ໂດຍ. ເຄີຍກິນບໍ່ເສສວນ? ບໍ່ເຄີຍ. ບໍ່ເຄີຍ. ໂດຍ. ຄັ້ງແລກເນາະບັດນີ້ເນາະ. ໂດຍ. ເອົາ ດຽວຊິໄດ້ກິນແຫຼະ. ເອົາ ຂຶ້ນເທິງເຮືອນກ່ອນພີ່ນ້ອງເອີຍ ຂຶ້ນເຮືອນສາມສາວກ່ອນ. ນາຍບ້ານກໍບໍ່ຢູ່ ນາຍບ້ານເພິ່ນໄປປູກມັນ. ອ້າວ ອັນນີ້ຄືເຄື່ອງຂອງທີ່ແມ່ນິຕາກຽມມາພີ່ນ້ອງ ຊື້ລູກຊີ້ນ ຮອດດອກ ຕີນໄກ່ ຜັກ ໝີ່ ສີ່ຊໍ ນີ້ຄົບເລີຍ ຊິມາເຮັດສູ່ກິນເດ້ມື້ນີ້ເດ້. ນີ້ ອັນນີ້ຕີນໄກ່ ແລ້ວກະມີເສັ້ນ ມີຫຍັງອີກ ຫຼາຍແນວຢູ່ ເພາະວ່ານ້ອງໆເພິ່ນເຄີຍກິນນະນະ. ບ້ານສວນ ສະບາຍດີ. ສະບາຍດີ ສະບາຍດີສາວໆ ປ້າຕາພຸ້ນ ສາວໆ ນະ. ເອົາ ພຸ້ນ ຫຍັບເຂົ້າໄປໃນໆ ພຸ້ນ ເປັນແນວໃດ? ກຳລັງໄປເອົາມາອັນນັ້ນນະ ອັນຕີນໄກ່ນະ ເອົາມາໝົດນະ. ເອົາມາເຮັດເລີຍມາ. ເອົາມາເຮັດເລີຍ. ເຮັດຢູ່ພີ້ເລີຍບໍ່? ຢູ່ພີ້ເນາະ ມັນຈັ່ງສະບາຍເນາະ. ເປັນແນວໃດບໍ່ສະບາຍນະ ໄຂ້ແລ້ວບໍ່? ເຊົາແລ້ວ. ເຊົາແລ້ວ. ໂອ້ ອາຫານເພິ່ນເຊົາ. ອາຫານຫຍັງນີ້? ໝາກໝີ່. ໂອ້ ໝາກໝີ່. ເຮັດແນວໃດກິນໝາກໝີ່ນະ? ຕົ້ມ. ຕົ້ມ. ຕົ້ມແລ້ວກິນກັບຫຍັງ? ຕົ້ມແລ້ວກິນກັບຫຍັງ? ໝາກເຜັດ. ໂອ້ ແຈ່ວໝາກເຜັດ. ຕົ້ມກິນກັບແຈ່ວໝາກເຜັດ. ໂອ້ ຄືຊິແຊບເນາະ. ເບິ່ງມາທີ່ເອື້ອຍບອກ ນີ້ ໃສ່ເອົາຊາມມາລ້າງນີ້ເນາະ. ຄືຊິແຊບຄັກເນາະ ອາຫານທ່າເຈົ້າເນາະ. ນີ້ຕີນໄກ່ເອົາມາແຊ່ກ່ອນນີ້ມັນເດ້ ປານນີ້ແຫຼະ ອັນນີ້. ອີຫຍັງ ເອົາຫຍັງ ເອົາກະຊາມ. ໂດຍ. ເອົາໄປເອົາ. ມີຫຍັງອັນຕະລາ ເອີຍ ຫຼາຍແລ້ວອະ ຫຼາຍ. ອັນນີ້ບໍ່ ເອີຍບໍ່? ບາລະແບງ. ເອີຍ ຫຼາຍ ຫຼາຍ ຫາກວ່າສອງອັນ. ເອີຍ ຫຼາຍ ແຕ່ວ່າມີແຕ່ສອງອັນໜຶ່ງ. ເອົາຜ້າ. ໂອເຄ. ຜ້າພັກ. ເອົາ ສອນນ້ອງໆເຮັດ ເອົາຕັ່ງນີ້ມານັ່ງຫັ້ນເດ້ ເອົາຕັ່ງມາ ນັ່ງ ຫາຊາມມາ ກິນເຂົ້າກິນນ້ຳ. ໄດ້ແລ້ວອ້າຍນະ ກິນເຂົ້າກິນນ້ຳອີ່ມໆກ່ອນ ເຮົາຈັ່ງ ເອົາໝໍ້ມາ ເຮັດວຽກ. ປໍ ຈົນຈ່ອຍເນາະ ຮະ. ຫຸ່ນດີ. ຫຸ່ນດີກັບບາດເລີຍ. ເອີ ໂອເຄແລ້ວ ບັດນີ້ງາມແລ້ວບັດນີ້. ເອົານ້ຳມາໃສ່. ໄປ ເຂົ້າໄປໃນ ເຈົ້າຕາ. ອາຍຸບໍ່ຖືກຈຸດບໍ່ຈັກນີ້. ຍັງໄປຕັກເດີ ຕັກເດີບໍ່? ຮະ? ຕັດຕີນ ຕັດຕີນມັນ. ອ້າວ ຕັດຕີນເນາະ. ໃສ່ຂຽງເດ້ ຂຽງມາ. ນັ້ນລະ ພາສາເຈົ້າເອີ້ນອີ່ສັງນີ້? ຖົງນີ້ເອົາໄວ້ ຮະ? ເອົາໄວ້ໃສ່ອີກກໍໄດ້. ຮຽງ ກະຮຽງ ກະຮຽກ. ໂອ້ ແປວ່າຂຽງ ກະຮຽກແປວ່າຂຽງ. ງົງຂ້ອຍ ທັງກະຮຽກ ທັງກະຂຽງ ທັງກະດຽງ ມີໝົດ. ຊິເອົາມີດຊອຍ. ໂອ້ຍ ແມ່ນຫຍັງຄືຕ່ຳໆ. ຊອຍກ່ອນ. ຍະຕົວນະ. ນີ້ ເຮັດແບບນີ້ ເຫັນ ນີ້ເດີ ເທື່ອໜ້າຄັນເຈົ້າໄປຊື້ເດີ ຊອຍ. ເອີ ໃຫ້ແມ່ນິຕາເຮັດໃຫ້ເບິ່ງ. ນີ້ເຮັດໃຫ້ເບິ່ງແລ້ວເທື່ອໜ້າແຫຼະ ໃຫ້ຊຸມເພິ່ນນັ້ນໄປຊື້ມາເຮັດກິນເອງ. ເຮັດສູ່ຂ້ອຍກິນມື້ໜ້າແຫຼະ. ສີມືວາສະໜາ. ເອີ ກໍຈື່ຫັ້ນແຫຼະວ່າມີອີ່ສັງແດ່ເສສວນ. ວາສະໜາວ່າຈົ່ມຢາກເສສວນ ກໍເລີຍຈັດໃຫ້ຊ້ຳ. ມີເສັ້ນອັນນີ້ ແລ້ວກໍລູກຊີ້ນເພິ່ນເນາະ. ໄດ້ກິນສົມໃຈເນາະມື້ນີ້ເນາະ. ໄດ້ກິນສົມໃຈ. ເອີ ພໍດີເຊົາໄຂ້ເດ້ ດີໄຂ້ເລີຍ ໄດ້ກິນເລີຍບັດນີ້ເນາະ ອາຫານ. ໂອ້ ມື້ນີ້ນາຍບ້ານບໍ່ໝານປາກເນາະ ມື້ນີ້ເນາະ ນາຍບ້ານບໍ່ຢູ່. ນາຍບ້ານບໍ່ຢູ່ມື້ນີ້ ບຸນປາກບໍ່ມີມື້ນີ້. ມີແຕ່ບຸນປາກຂ້ອຍ. ມີແຕ່ບຸນປາກ ມີແຕ່ບຸນປາກເຈົ້າ. ໂອ້ ມື້ນີ້ ອາຈໍນີ້ຄືຫຼາຍແທ້ ອາຈໍນີ້. ນາງບ້ານ ບໍ່ມີຜັກບົ້ງບໍ່? ເຈົ້າບໍ່ໄດ້ປູກບໍ່? ບໍ່ ຜັກບົ້ງບໍ່ໄດ້ປູກ. ກຳລັງງາມຊິນຫວ່ານ ກຳລັງຫວ່ານກ້າ. ເບິ່ງ ຜູ້ຊິນຫວ່ານຜັກອີກ. ໂອ້ຍ ມາຢູ່ຂ້າງນີ້ຊະ. ອັນນີ້ຖ້າເດົາແມ່ນປະວານ ຢາກເບິ່ງທີ່ວ່າ ເອີ ໂອເຄຢູ່ທາງນີ້. ພໍບໍ່ຜັກນີ້? ພໍແລ້ວເນາະ ຢ້ານພໍ ພໍແລ້ວທ່ານ. ອັນນັ້ນເອົາໄວ້ ຢ້ານເຈົ້າຈະແກ່ ອັນນັ້ນ ພໍບໍ່ ຫຼືລ້າງເບິດ? ແບບນີ້ ພໍແລ້ວ. ແບບສູງໆ. ອ້າວ ນີ້ສາວໆເພິ່ນເຮັດກິນສູ່ກິນນີ້ ແຕ່ອາດຊິ ກ້ອງອາດຊິເຫຼື້ອມຕາໜ້ອຍໜຶ່ງ ເນື່ອງຈາກວ່າແສງມັນຍ້ອນແສງນະ ມັນເຂົ້າມາ. ໂອ້ ພີ່ ມາແລ້ວເດີ ພາສາເດີ ແຊບ. ເວົ້າໂລດນະ ພາສາເຂົານັ້ນນະຄັບ. ຕຸກກະແຕະມວຍ. ຍັງ ໃຫ້ມັນອັນນັ້ນກ່ອນ. ນີ້ຈະພັນຕີນໄກ່ ເອົາ ເປັນບໍ່? ເອົາຕີນມັນອອກ. ເອີ ເອີ ປະມານນັ້ນລະ. ນັ້ນແຫຼະ. ພໍບໍ່ຜັກ ຫຼືເອົາອີກ? ຜັກບໍ່? ແຕ່ເບິ່ງດິນ. ເອີ ກໍຈັ່ງວ່າ ຂ້ອຍກໍໄດ້ ຫຼາຍຄົນກິນເດ້ ເອົາໝົດໂລດກໍໄດ້. ໃສ່ເບິດເນາະ ບໍ່ເບິດ. ເອີ ບໍ່ໝົດແລ້ວກໍເອົາໃສ່ໃນຕູ້ໄວ້ໃຫ້ເຂົາແກງກິນ ປະມານນັ້ນແຫຼະ. ລ້າງບາດດຽວເລີຍ. ກິນຫຼາຍຄົນຈັ່ງໃດ ເພາະວ່າແຊບ. ບໍ່ເບິດແລ້ວກໍເຈົ້າເອົາໃສ່ຕູ້ໄວ້ແກງ. ເບິດແນ່ນອນ ເບິດແນ່ນອນ ເບິດແນ່ນອນ. ຫິວປານນີ້ ກຳລັງຫິວ. ເມືອແຕ່ສວນຍັງບໍ່ໄດ້ ຍັງບໍ່ໄດ້ກິນເຂົ້າບໍ່? ເຂົ້າ. ຫາກໍມາແຕ່ສວນບໍ່ນີ້? ໂດຍ ສວນມາແຕ່ດິນຫັ້ນນະ. ໂອ້ ໄປເບິ່ງດິນນະບໍ່? ໂດຍ ໃຫ້ໄປຈູດ ໄປຈູດມື້ໃດນະ? ຄືເຫັນ ຄືວ່າຈູດ ຫຼາຍມື້ ຫຼາຍມື້ແລ້ວ. ໂດຍ ເຈົ້າໄປຈູດເອງບໍ່? ໂດຍ. ໂອ້ ນ້ອງຢ້ານຈົນໃຈຊິຂາດ ຢ້ານ ຢ້ານນະ ສາຍໄຟຟ້າຫັ້ນ. ເອີ ເຈົ້າກໍ ຢ້ານມັນລາມເຖິງນັ້ນ. ໂດຍ ມັນລົມບໍ່? ແຕ່ກໍບໍ່ ແຕ່ກໍບໍ່ເປັນຫຍັງເນາະ. ໂດຍ ຖ້ານຳເກັບຕາໄປຕັກ ພໍໄປລ້າງຢູ່ພຸ້ນເລີຍ ໄປລ້າງ ລ້າງຈະເປັງເອົາເດີ ບໍ່ເອົາໄດ້ຢູ່ອັນນັ້ນເດີ. ໂດຍ. ບໍ່ເອົາຢູ່ກັບພຸ້ຍ ຢ້ານມັນຖືກສະບູຖືກຫຍັງເລີຍເດ້. ເອົາເປັງເອົາ ເຫັນ ເອີ ເປັງນຳມາ ກໍເອົານັ້ນແຫຼະ ລ້າງກໍຄືບໍ່ເອົາກະຊາມອັນຕຸ່ມໜຶ່ງອີກໄປ. ມີຊາມບໍ່ຢູ່ ພຸ້ນ? ເອີ ເຂົາມີແລ້ວ. ນີ້ເດ້ນີ້ ກະຊາມ ເອົາເກືອມາໃສ່ໃນນີ້ລະ. ຍາຈໍເພິ່ນນີ້ ຈະຜ່າແບບນີ້ ເອົາອັນນັ້ນມາຜ່າ ເຮົາຕ້ອງໃສ່ນ້ຳເກືອ ແຊ່ນ້ຳເກືອ. ເອີ ບໍ່ແມ່ນນະ ເຂົາເຮັດບໍ່ເປັນນັ້ນນະນ້ອຍ. ໄດ້ບໍ່? ເບິ່ງນີ້ ໃຫ້ແມ່ນິຕາ ຊິກິນເປັນແບບນີ້ເລີຍຫຼືຜ່າ? ອີໝອຍຕາເຮັດລະ ບໍ່? ໂອ້ຍ ເກືອບຕົກ. ຈະວ່າແນວໃດ? ເອີ ນັ້ນແຫຼະກໍເຮັດນັ້ນນະ. ກິນເປັນຕີນເລີຍບໍ່? ໃຫ້ເຂົາແຫ່ນກໍໄດ້. ໃຫ້ເຂົາແຫ່ນເປັນຕີນເລີຍເນາະ. ບໍ່ ຜ່າແບບນີ້ເອົາກໍໄດ້. ເອົາ ມັນຈັ່ງໄດ້ຫຼາຍໆ. ເອີ ນີ້ເຈົ້າກໍພັນແບບນີ້ເຫັນ. ເອົາ ຈັ່ງໄດ້ກິນຫຼາຍຕີນ. ນີ້ ອັນນີ້ໄປຕັກນ້ຳ ຈະໄດ້ເປັນຕີນໆເລີຍ ພັດຄືວ່າມັນໃຫຍ່ໂພດແລ້ວບໍ່ແຊບວ່າ. ເອົາອັນໝົດໄປຕິວ. ເຮົາມື້ນີ້ພີ່ນ້ອງ ປະມານນີ້ ເມນູ ເມນູແບບໃນເມືອງ ເອົາມາໃຫ້ສາວໆກິນ. ແຕ່ນ້ອງເຮັດບໍ່ເປັນ ແນວໃນເມືອງນ້ອງເຮັດບໍ່ເປັນ. ຢຸດໆ ບໍ່ຕັດ ຈົນໝຸ່ນໄດ້. ເອີ ປະມານນັ້ນ ໃຫ້ໄດ້ສອງຕອນ ບອກດຸ່ນນະນ້ອຍ. ຖິ້ມລົງນີ້ເລີຍບໍ່? ເອີ ສອງ ເອີ ປະມານນັ້ນລະ ໂອເຄ ປະມານນັ້ນລະ ໂອເຄ ປະມານນີ້. ສາວເພິ່ນບໍ່ເຄີຍກິນເດ້. ເອົາ ຜູ້ໜຶ່ງຕຳອັນນັ້ນ ເອົາໝາກເຜັດໃສ່ຄົກ. ເຜັດ ມີບໍ່? ໝາກເຜັດແຫ້ງ ໝາກເຜັດນະ ມີບໍ່? ນີ້ຕຳໃສ່ກັບກະທຽມນີ້. ອີເມືອໃໝ່ ໄອ້ຫຳເມາະ ໄອ້ຫວັດເດ້ ບໍ່ ອັນຄົນເປັນຫວັດຫຼາຍເດ້. ຊ່ວງນີ້ຄົນເປັນຫວັດ ຂ້ອຍກໍຍັງເປັນໄຂ້ຫາກະດີນີ້ ຈົນຊິເປັນເດືອນແລ້ວເປັນໄອນະ. ບໍ່ສະບາຍຕະຫຼອດເນາະແມ່ເຖົ້າເຈົ້າເນາະ. ເຖົ້າ ເຖົ້າແລ້ວ ອອດໆແອດໆເນາະເຈົ້າເນາະ. ເອີ ເຈັບອອດໆແອດໆ. ໂຈ ພຸ້ນ ເອົາໂຈນີ້ກໍໄດ້ ໃຫ້ມັນໄປ. ເອີຍ ໃສ່ໄດ້ ໃສ່ໄດ້ເອີຍ ຕີມັນເຈັບ ເບິ່ງ ເບິ່ງໃສ່ເລີຍ ເຊະ ບິດໃສ່. ຈັດໄປເລີຍນ້ອງແກ້ວຕາ. ອ້າວ ບໍ່ມີຕອກໄຟເນາະ ໄຕ້ໄຟເດີ ຢາກເຫັນຮຸ່ງບໍ່ໄດ້. ໃສ່ໄດ້ຊ່ຳໃດກະຕຽມ ແກະກ່ອນເດີ ແກະປອກເປືອກມັນອອກ. ເອີ ໃສ່ຈັກຫ້າຫົວກໍໄດ້. ໂອເຄ ໃສ່ໝົດຫົວນັ້ນກໍໄດ້. ໃສ່ໝົດນັ້ນເລີຍ ແຕ່ວ່າແກະກາບອອກນະ. ມື້ໜ້າກໍຊື້ມາເຮັດກິນ ເປັນແລ້ວກໍສະບາຍ. ຂ້ອຍບອກວ່າ ບ່າວຕຸກເອົາເງິນມາໃຫ້ແລ້ວກັນ ໄປຊື້ເດີ ຊື້ເຮັດກິນ. ຊື້ເມັດມາເຮັດກິນໂລດ. ອັນນີ້ເພິ່ນມີແຕ່ເຮັດວຽກເມື່ອຍໆ ບໍ່ໄດ້ກິນອາຫານ ເມື່ອຍເດ້. ບໍ່ໄດ້ກິນອາຫານກໍເມື່ອຍແຫຼະ ເປັນໄດ້ຊິມີແຮງເນາະ ກໍຕ້ອງກິນແດ່ ເກັບແດ່ຫັ້ນແຫຼະ. ບໍ່ກິນເລີຍ ມື້ໃດກໍແຈ່ວໝາກເຜັດ ແຈ່ວໝາກເຜັດ. ບັດເຄື່ອງບັດຊື້ໄດ໋ເນາະ ກິນບັດກິນໝາກເຜັດກໍໄດ້ເນາະ. ຕ້ອງບຳລຸງ ຕ້ອງບຳລຸງເຈົ້າຂອງ. ບໍ່ແມ່ນບຳລຸງຄວາມງາມເດ້ ບຳລຸງເຈົ້າຂອງ ບຳລຸງອັນ ມັນສຸຂະພາບ ຮ່າງກາຍ ສຸຂະພາບແຂງແຮງ. ສ່ວນຫຼາຍຄົນບ້ານເຮົານີ້ແບບມີເງິນນະ ບໍ່ມັກຊື້ແບບວ່າອາຫານແຊບໆກິນເນາະ ມັກແຕ່ໄປຊື້ແບບແນວອື່ນຫຼາຍກວ່າຫັ້ນນະ ທີ່ແບບ ບັດແນວກິນເພິ່ນເສຍດາຍ. ໃສ່ທີ່ໃດ ທຸກເຂດເລີຍສະມະ ເປັນແບບນີ້ ແຖວຊົນນະບົດເນາະ ຊົນເຜົ່າຈະເປັນແບບນີ້ ກິນໝາກເຜັດກໍແລ້ວ ກິນຂ້າວຈ້ຳເກືອກໍແລ້ວໄປ. ເຂົາຈະບໍ່ມັກຊື້ ເຄື່ອງໃຊ້ ເອີ ເພາະວ່າຖ້າຊື້ອາຫານກໍເບິດແລ້ວ ມີກິນເບິດເລີຍ. ເອີ ບັດເຄື່ອງໃຊ້ພັດຍັງໄດ້ໃຊ້ໄປນະເນາະ ບໍ່ມີເງິນຊິເກັບ. ກິນບໍ່ແມ່ນເຂົາກິນມື້ດຽວເດ້ ຄົນລາວກິນເດ້. ສົມມຸດວ່າເຂົາຊື້ປາໂລໜຶ່ງບໍ່ 2 ໂລມາ ເຂົາກໍເຮັດກິນຊະເຄິ່ງໜຶ່ງ. ຕົວຢ່າງວ່າປາໂລໜຶ່ງກໍເຮັດກິນເຄິ່ງໜຶ່ງ ໄດ້ສອງຄາບ ໃຫ້ມັນກຸ້ມສອງຄາບຊີ້ໄດ໋ ແຊ່ຕູ້ໄວ້. ຂອງຂ້ອຍຊື້ເທົ່າໃດກໍກິນເບິດ. ກິນເບິດບາດດຽວເລີຍ ແລ້ວກໍມັນກໍມື້ໜ້າບໍ່ມີແນວກິນແຫຼະ ບໍ່ມີແຮງແຫຼະ. ອີ່ມມື້ດຽວໃຫ້ກຸ້ມປີໜຶ່ງ ເດືອນໜຶ່ງ ກໍບໍ່ໄຫວຄືກັນ. ໄດ້ແບບ ນີ້ແຫຼະ ຄັນໃນເມືອງເຂົາກິນແບບວ່າຕ້ອງອັນ ມີຜັກ ມີຫຼາຍຢ່າງປະສົມກັນ ມັນຈັ່ງແຊບ. ຢູ່ບ້ານນ້ອງຊື້ອາຫານ ຊື້ໄກ່ ກິນແຕ່ໄກ່ຫັ້ນແຫຼະ ຕົ້ມແຕ່ໄກ່ຮ້ອນໆເລີຍ. ບໍ່ໄດ້ ເອົາແລ້ວ ເທື່ອໜ້າເຈົ້າຊື້ໄກ່ມາ ເຈົ້າຕ້ອງຊື້ອັນນັ້ນ ເສັ້ນລ່ອນ ຫຼືວ່າຊື້ຜັກກາດອັນນີ້ມາແກງໃສ່. ໂດຍ. ກິນແຕ່ໄກ່ເຊີ ມັນກໍບໍ່ມີວິຕາມິນ. ເຈົ້າກໍເບິ່ງນຳຢູທູບກໍໄດ້ ໂທລະສັບກໍມີແລ້ວ. ຢາກກິນກໍເຊີນເຂົ້າໄປເບິ່ງເລີຍ ມີມັນບອກເບິດນັ້ນນະ. ຕອນນີ້ສາວໆກຳລັງແບ່ງກັນເຮັດໜ້າວຽກພີ່ນ້ອງ. ຜູ້ໜຶ່ງຕຳແຈ່ວ ຕຳກະທຽມ ຕຳແຫຼກໆເດີ ຄ່ອຍໆຕຳໃຫ້ມັນແຫຼກໆ. ເດີ ແລ້ວກໍລ້າງອີກເດີ ນ້ຳມັນ ໃຫ້ມັນຟົງຖິ້ມ ກັບອັນນີ້ກໍລ້າງ ຕຳເອື້ອຍຊິຂົ້ວໃສ່ໝໍ້ໂຕໃດເດີ ໝໍ້ຂາງ. ຄັນຊິໃສ່ໝໍ້ສຸກີ້ໂລດ ມັນຢ້ານມັນອັນນັ້ນເນາະ. ບໍ່ ໝໍ້ຂາງກໍໄດ້ ມີໝໍ້ຂາງ. ມີບໍ່ໝໍ້ຂາງ? ໝໍ້ແບນໆນະ. ຄືວ່າໄອ້ FC ຊື້ໃຫ້ແຕ່ກ່ອນນະ ໄປໃສລະ? ໂອ້ ອັນເກຍ. ອັນນັ້ນແຫຼະ ໝໍ້ອັນນັ້ນແຫຼະ ໝໍ້ຂົ້ວໄຂ່ນັ້ນ. ມັນຫັກເລີຍ. ໝໍ້ຂົ້ວໄຂ່ນັ້ນ. ມັນຫັກແລ້ວບໍ່? ຍັງ. ອັນນີ້ ອັນນັ້ນແຫຼະ ເພິ່ນບໍ່ຮູ້ນະ ບໍ່ມີ ເພິ່ນວ່າ. ອັນນັ້ນແຫຼະເອີ້ນໝໍ້ຂາງ ຈື່ໄວ້ເດີ. ສາວທິດາບໍ່ຮູ້ໝໍ້ຂາງ. ບໍ່ຮູ້ໝໍ້ຂາງເນາະ. ໄຂ່. ບໍ່ໄດ້ທອດໄຂ່. ຮະ? ຮ້ອຍລີ ໃສ່ ໃສ່ໝູ ທອດໃສ່ໝູ. ບໍ່ໄດ້ທອດ ຂົ້ວ ຂົ້ວໃສ່ໝູ. ຂົ້ວ. ເອົາມາແຕ່ໃສ ໃສ່ໝູ? ຈາກແມ່ເລັງ ແມ່ເລັງກິນໝູ. ໂອ້ ກິນໝູເຮັດຮີດບໍ່? ໂດຍ ຂຶ້ນເຮືອນ ຂຶ້ນເຮືອນໃໝ່. ເຮືອນໃໝ່. ເຮືອນໃໝ່ລະ ທາງຫຼັງເພິ່ນກໍ່. ໂອ້ ເຮືອນກໍ່. ໂດຍ ຕໍ່ເຮືອນອອກນັ້ນ. ທຳມະດາເນາະ. ແລ້ວກິນໝູອີກ. ໂອ້ ເຮັດເຮືອນຄົວ. ໂອ້ ເຮືອນຄົວກໍຂຶ້ນເນາະ. ຂຶ້ນ. ໄດ້ເລື່ອງ ເອົາສຸມໄຟຂຶ້ນບາດນີ້. ຟືນເດ້ ໝົດແລ້ວບໍ່ຟືນ? ອຸ້ຍ ເອົາໄປເອົາ ເອົາຖ່ານ. ວາສະໜາໄປລ້າງຜັກ. ວາສະໜາບໍ່? ໂດຍ. ລ້າງຜັກ ມາແລ້ວ. ມາແລ້ວ. ກ້ຽງແລ້ວບໍ່ລ້າງຜັກນະ? ຈັກນ້ຳລ້າງຜັກນະ? ສີເດາະ ສີເດາະ ສີເດາະ. ບາໄປ ໄປເດາະ ໄປເດາະ. ບາລະໄປ ໄປເດາະ ໄປເດີ ບາລະໄປເທົ່າໃດເນາະ ບາລະໄປນີ້? ໄປເດາະ ໄປເທື່ອ ເດີ ນ້ຳ ສາມເທື່ອລ້າງ. ໄດ້ເອົາມາລ້າງອັນນີ້ເດີ. ບໍ່ ວ່ານ້ຳຍັງແລ້ວເອົາມາລ້າງ. ບາລະໄປ. ເຮົາເລດສະມິດ ເທົ່າໃດ? ໄດ້ເບິ່ງດູ. ເຮົາຊະເຢິງຣວຍແກ. ເຢິງຣວຍ ຍັງຕີນໄກ່. ແມ່ນ. ເຢິງຣວຍຕີນໄກ່ເນາະ. ຕີນໄກ່. ແຈ່ວຫຍັງ? ແຈ່ວເສສວນ. ອັນນີ້ແຫຼະເຂົາເອີ້ນແຈ່ວເສສວນ. ລົດ ບໍ່ມີໂຕນີ້ກໍ ມັນບໍ່ແຊບ. ນ້ອຍ ເຈົ້າລືມຊື້ໄມ້ທູ້ມາບໍ່ຈັກນະ? ເຈົ້າບໍ່ບອກ. ຫາຍແລ້ວ ຂ້ອຍກໍເລີຍ ກິນແນວໃດບັດນີ້? ເລົາໄມ້ເອົາ ເລົາໄມ້ເດີ. ເລົາໄມ້ເຮັດໄມ້ທູ້ເດີ. ເລົາໄມ້ ເລົາໄມ້ກໍໄດ້. ແຕ່ກີ້ກໍຍັງເລົາໄມ້ ຕອນບໍ່ມີເງິນຊື້ໄມ້ທູ້. ສາວນ້ອຍກໍຍັງເຄີຍໄດ້ເລົາ ໄມ້ທູ້ກໍມາຈາກໄມ້ຫັ້ນແຫຼະ. ເລົາໄມ້ເຮັດໄມ້ທູ້ເດ້. ເລົາເປັນ. ໂອ້ຍ ມາຊິເລົາໃຫ້ກໍໄດ້ ຜ່າໂລດ. ນີ້ບໍ່ ອັນບໍ່ ໄວ້ມັນເນາະ. ນັ້ນລະ ໄດ້ຢູ່. ຜ່າໂລດ ຜ່າເຮັດເປັນດິ້ວເປັນດິ້ວນະ. ກີລະມາຕູດກະເຕະ ກິລາປະອະລະ. ຂ້ອຍວ່າຢູ່ລືມອີ່ສັງ ລືມອີ່ສັງ. ຂ້ອຍກໍບໍ່ ອັນນີ້ຕະນີ້ ປະເລີຍ ໄລ່ເດີນກຽວ ເບິ່ງໄດ້ ຄ່ອຍໆ ໄດ້ ຊິເປັນຫຍັງ. ສະບາຍ ຄືຊຸມເຈົ້າຢາກໃຊ້ໄມ້ທູ້ແບບນີ້ ບໍ່ຕ້ອງຊື້ ເອົາໄມ້ເຮັດກໍໄດ້. ບໍ່ເປັນ. ໂອ້ຍ ເລົາໄມ້ຊື່ໆ ມັນຊິບໍ່ເປັນ. ຂ້ອຍບໍ່ເປັນ. ເບິ່ງໄດ້ແກ້ວຕາ. ລຳ ນະ. ອ້າວ ຈັດການ ເຮັດໄມ້ທູ້. ເຮົາຕ້ອງໃຊ້ວັດສະດຸທີ່ມີໃຫ້ເປັນປະໂຫຍດ. ມາເຮົາໄປດີກັນເບິ່ງ. ເບິ່ງ ໄດ້ແລ້ວ ພໍດີ ເພື່ອເລົາ ເລົາ ເລົານ້ອຍໆ ເລົາແປັບໜຶ່ງ. ເອົາບ່ວງໃຫ້ເອື້ອຍໜຶ່ງ. ຕະ ຕະຕຸເດຮະ ອີບໍ່ ຕະຕຸອີເດ ໄປຕະຕຸເຈ ຈັກ ບໍ່ ເຮັດໃສ່ນີ້ກ່ອນ ແລ້ວຈະໄປຖອກໃສ່ນັ້ນ. ສາວໆກຳລັງພາກັນຂະມຸກຂະມຸມເຮັດວຽກເຮັດງານພີ່ນ້ອງເອີຍ. ເຮັດກິນເຂົ້າກິນນ້ຳກ່ອນ ເຮົາຈັ່ງເຮັດກິດຈະກຳໄດ້ເດ້. ກິນເຂົ້າແລ້ວໃຫ້ເຮັດຫຍັງ ບັດນີ້ໄປຫາປາບໍ ຫາຈັບປາຕິ. ປາບໍ່ເປັນ. ຂ້ອຍເອົາອັນນີ້ມາໃຫ້ກິນແລ້ວຈັບປາໃຫ້ຂ້ອຍເດ້ບັດນີ້. ຈັບຄວາຍ ມາແລກກັນເດ້. ຈັບຄວາຍດີກວ່າ. ແລກກັນເດີ. ຈັບຈີ່ແມງ ແມງຈູຈີ ຈີ່ແມງ. ເຫັນບໍ່? ມາລອບນີ້ລະອ້າຍຕຸກອ້ວນແຮງ. ຮະ? ມີໜວດອີກ. ມາຮອບນີ້ອ້າຍຕຸກອ້ວນແຮງ. ມາໜວດ ມີໜວດພ້ອມ. ເທ ບໍ່ໄດ້ເທເດ້. ມາຮອບໜ້ານີ້ຈະເບິ່ງໂລດ ແຮງກະເຕັກກວ່ານີ້. ແມ່ນິກິຕາໃຫ້ກິນຫຍັງ? ໂອ້ ແມ່ນິຕາລ້ຽງດີແຕ່ລະມື້. ມີໜວດພ້ອມເນາະ ມາລອບນີ້ເນາະ. ໂດຍ. ໜວດແລ້ວໜວດ ບໍ່ໄດ້ເທ. ໜວດຂຶ້ນໂລ ບໍ່ ບໍ່ໄດ້ເທ ໜວດໄປວຽກຕະຫຼອດເລີຍ ບໍ່ໄດ້ເທ. ຫາກໍມາສອງສາມມື້ນີ້ໄດ້ ອ້າຍກໍເລີຍ ໂອ້ຍ ໄປຕະຫຼອດເດ້. ເມຍຕົກປລອກປອກອອກເອົາອີກຄືເກົ່າ. ຕົກແລ້ວກໍເກັບໃສ່ອີກເນາະ. ແຂງ ແຂງເນາະ. ອາຫານບ້ານເຮົານີ້ເນາະ ຄົບເລີຍພີ່ນ້ອງນີ້ ຜັກ. ບໍ່ແມ່ນບ້ານເຮົານີ້ ບ້ານເຂົາເດ້ນີ້ ອາຫານຈີນເດ້ນີ້ເດ້. ອາຫານຈີນ ບໍ່ແມ່ນອາຫານລາວເດີ. ອາຫານຈີນ ອາຫານຫວຽດ ນີ້ກໍກິນນຳກັນໝົດນີ້ພີ່ນ້ອງ. ນີ້ ແຊ່ແລ້ວບໍ່ນ້ຳເກືອ ແຊ່ແລ້ວບໍ່ໂຕນັ້ນ? ຕ້ອງໄວ້ປະເພດຈີນ. ບໍ່ ນ້ອຍແຊ່ແລ້ວເກືອນະ. ໃສ່ແລ້ວ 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 ເອົາລ້າງສະອາດເດີ ລ້າງສະອາດສະອາດ. ໂອ້ ນາຍບ້ານເພິ່ນໄປອັນນັ້ນເນາະ ບໍ່ຢູ່ຊ້ຳເນາະ. ມື້ແລງພຸ້ນແຫຼະເພິ່ນມາເນາະ. ອ້າວ ຍາມນີ້ກໍປູກມັນບໍ? ບໍ່ແມ່ນເຂົາປູກມັນຍາມ ຍາມແລງກໍປູກ ປູກ ຄົນປູກຄົນລະ ບ່ວງຍາວໆ ມີບໍ່? ຕັດເລີຍ ບ່ວງຍາວໆ ບ່ວງໃຫຍ່ ບ່ວງຍາວໆ ຍາວໆ ຈອງຫັ້ນ ຈອງຫັ້ນ ທັບພີ ທັບພີ. ໂຕນັ້ນກໍໄດ້ ນັ້ນໆ ໂຕນັ້ນລະ ນັ້ນລະ. ອ່ະ ດຽວເອົານ້ຳຄອກໃຫ້ເດີ ຈັກໜ້ອຍ ເອົານ້ຳຄອກ ເອົານ້ຳໃສ່ ເຈົ້າຈະໃສ່ໝົດເລີຍແມ່ນບໍ່? ຮະ? ເຈົ້າຈະໃສ່ໝົດເລີຍບໍ່? ມັນບໍ່ເຜັດ. ບໍ່ເຜັດແລ້ວໃສ່ເອົາ ໃສ່ເຜັດໆ ເຂົາມັກກິນເຜັດ. ເຂົາມັກກິນເຜັດ ເຮົາພັດກິນບໍ່ໄດ້ ຕາຍໂລດ. ໄດ້ຕິ ໄດ້ຕິ. ເບິ່ງ. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີຊື່ນໃຈເຫຼືອລົ້ນ ເທີຊື່ທິດາສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຫາກກັນ.